ຍ ກູລະເຫຼືອໃຈເດ້. ພວກຊຸມໄທຜີບ້າ, ພວກໄທຜີບ້າ, ຫົວໜ້າການນຳສູກະຜີບ້າ, ລັດຖະບານສູກະຜີບ້າ, ປະຊາຊົນກະຜີບ້າ. ເອົ້າ ເຈົ້າໄປເວົ້າໃຫ້ເຂົາເຮັດຫຍັງອີກລະບາດນີ້? ຕາຍແລ້ວ ຂ້ອຍບໍ່ຈັກຫຼາຍນຳເຈົ້າເດີ ບອກກໍບໍ່ຟັງ ບອກວ່າໃຫ້ເຊົາ ໃຫ້ເຊົາ ບໍ່ຕ້ອງເວົ້າໃຫ້ເຂົາ ບ້ານເມືອງເຂົາ ເຂົາຊິເປັນຈັ່ງໃດກໍຊ່າງເຂົາ. ເຈົ້າໄປເປັນຈັ່ງໃດ ເຈົ້າຄົນບ້ານໃດ ເມືອງໃດ ປະເທດໃດດຽວນີ້ບໍ? ຂ້ອຍເຫັນເຈົ້ານີ້ຫຼາຍຄລິບແລ້ວເດີ ຈັກໜ້ອຍເວົ້າລາວ ຈັກໜ້ອຍເວົ້າອັນກຳປູເຈຍ ຂ້ອຍລະງົງນຳເຈົ້າແລ້ວໃດ໋ນີ້. ໂຈເພດຂະຍົມໃຫ້ເຈ ຂະຍົມທາແຈ. ຮະ? ອີຫຍັງເນາະບາດນີ້ຂະຍົມ? ຂ້ອຍຈັບຄວາມໄດ້ແຕ່ວ່າຂະຍົມ ຂະຍົມ ຂະຍົມແນວໃດ? ແບບຂະຍົມຈັ່ງຊີ້ຈັ່ງຊີ້ນີ້ບໍ? ເອີ ມັນເຕີຊອກແວ່ງແຕ້. ແຕດອີຫຍັງອີກແລ້ວ? ອີຫຍັງບາດນີ້ ແຕດອີຫຍັງອີກແລ້ວ? ຈຽມ ເຈຂະຍົມ ຂະຍົມມັນແມ່ນອາລົມຊູຈັບນະ. ເອົາເປັນວ່າຂ້ອຍຟັງເຈົ້າເວົ້າບໍ່ເຂົ້າໃຈດອກສາວ ຈັກເຈົ້າເວົ້າອີຫຍັງ ຂະຫຍອກຂະຍົມ ມີອາລົມຈັ່ງຊັ້ນຈັ່ງຊີ້. ເບິ່ງເຈົ້ານີ້ ເຈົ້າບໍ່ແມ່ນຄົນລາວດອກ ເຈົ້າຫາເລື່ອງຄວາມເວົ້າ ເວົ້າຈັ່ງຊັ້ນວ່າຈັ່ງຊີ້ ໃຫ້ໄທກັບລາວນີ້ບໍ່ຖືກກັນ. ເຈົ້າຊິເຊົາລະເຊົາເດີ ຢູ່ເນາະ ບໍ່ມີຄຣີມຂາຍ ຖ້າບໍ່ມີອີຫຍັງເຮັດກໍນັ່ງຢູ່ຊື່ໆ ຢ່າໄປຫາເວົ້າໃຫ້ປະເທດບ້ານເມືອງເຂົາເຈົ້າຫຼາຍ ໂອເຄບໍ່?